ໃນວັນທີ 23 ພະຈິກ 2025 ຢູ່ທີ່ສູນການຄ້າລາວໄອເຕັກ ໄດ້ມີພິທີມອບຫຼຽນກິລາປິງປອງ ພາຍຫຼັງດຳເນີນການແຂ່ງຂັນມາແຕ່ວັນທີ 17 ພະຈິກຜ່ານມາ, ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທັງເປັນປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ມີຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ປະທານສະຫະພັນກິລາປິງປອງແຫ່ງຊາດລາວ, ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ປະທານຄະນະກຳມະການປົກຄອງເມືອງໄຊທານີ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບການແຂ່ງຂັນກິລາປິງປອງໄດ້ແຂ່ງຂັນທັງໝົດເຈັດລາຍການຄື ດ່ຽວຍິງ, ດ່ຽວຊາຍ, ຄູ່ຍິງ, ຄູ່ຊາຍ, ຄູ່ປະສົມ, ທີມຍິງ ແລະ ທີມຊາຍ, ໂດຍມີເຈັດພາກສ່ວນເຂົ້າຮ່ວມຄື ນະຄອນຫຼວງວຽງຈັນ, ອຸດົມໄຊ, ຈຳປາສັກ, ຄຳມ່ວນ, ເຊກອງ, ຫຼວງພະບາງ ແລະ ແຂວງສະຫວັນນະເຂດ. ຜ່ານການແຂ່ງຂັນປະເພດດ່ຽວຍິງ, ຫຼຽນຄຳແມ່ນນະຄອນຫຼວງວຽງຈັນ, ຫຼຽນເງິນແມ່ນແຂວງສະຫວັນນະເຂດ, ຫຼຽນທອງແດງແມ່ນຈຳປາສັກ ແລະ ສະຫວັນນະເຂດ. ປະເພດດ່ຽວຊາຍ, ຫຼຽນຄຳສະຫວັນນະເຂດ, ຫຼຽນເງິນແມ່ນສະຫວັນນະເຂດ, ຫຼຽນທອງແດງແມ່ນຈຳປາສັກ ແລະ ສະຫວັນນະເຂດ. ປະເພດຄູ່ຍິງ, ຫຼຽນຄຳແມ່ນຈຳປາສັກ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແດງຄຳມ່ວນ ແລະ ສະຫວັນນະເຂດ. ຄູ່ປະສົມ, ຫຼຽນຄຳສະຫວັນນະເຂດ, ຫຼຽນເງິນຈຳປາສັກ, ຫຼຽນທອງອຸດົມໄຊ ແລະ ຈຳປາສັກ. ປະເພດທີມຍິງ, ຫຼຽນຄຳຈຳປາສັກ, ຫຼຽນເງິນສະຫວັນນະເຂດ, ຫຼຽນທອງແດງຄຳມ່ວນ ແລະ ນະຄອນຫຼວງວຽງຈັນ. ສ່ວນປະເພດທີມຊາຍ, ຫຼຽນຄຳສະຫວັນນະເຂດ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແດງແມ່ນຈຳປາສັກ ແລະ ແຂວງອຸດົມໄຊ. ເຈົ້າທ່ານຜູ້ຊົມ ແລະ ຂ່າວນີ້ຈະພາທ່ານຜູ້ຊົມໄປຕິດຕາມຂ່າວກິລາຊ່ວງເຮືອ. ທີມສີພາຍເຮືອຊ່ວງຊາຍຂອງນະຄອນຫຼວງວຽງຈັນ ສາມາດຍາດໄດ້ໜຶ່ງຫຼຽນຄຳໄປຄອງ. ພ້ອມກັນນີ້, ປະເພດເຮືອຊ່ວງຍິງຂອງນະຄອນຫຼວງວຽງຈັນກໍສາມາດຄວ້າໄດ້ສອງຫຼຽນຄຳ. ພິທີມອບຫຼຽນລາງວັນການແຂ່ງຂັນຊ່ວງເຮືອຍິງຊາຍປະເພດ 12 ສີພາຍ ແລະ 22 ສີພາຍ ໄລຍະທາງ 250 ແມັດ ນະຄອນຫຼວງວຽງຈັນເກມ 2025 ໄດ້ຈັດຂຶ້ນໃນວັນທີ 21 ພະຈິກ 2025 ທີ່ບຶງທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຜ່ານການແຂ່ງຂັນ, ຜົນປາກົດວ່າທີມນັກກິລາຊ່ວງເຮືອຍິງຂອງນະຄອນຫຼວງວຽງຈັນ ສາມາດຍາດໄດ້ຫຼຽນຄຳໄລຍະທາງ 250 ແມັດ ປະເພດ 12 ສີພາຍ, ຫຼຽນເງິນແຂວງສະຫວັນນະເຂດ. ສ່ວນປະເພດ 22 ສີພາຍຍິງ, ຫຼຽນຄຳເປັນຂອງແຂວງວຽງຈັນ, ຫຼຽນເງິນແຂວງສະຫວັນນະເຂດ. ສຳລັບປະເພດ 12 ສີພາຍຊາຍ, ຫຼຽນຄຳແຂວງຄຳມ່ວນ, ຫຼຽນເງິນແຂວງສະຫວັນນະເຂດ ແລະ ຫຼຽນທອງນະຄອນຫຼວງພະບາງ. ສ່ວນປະເພດ 22 ສີພາຍຊາຍ, ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນແຂວງບໍລິຄຳໄຊ ແລະ ຫຼຽນທອງແຂວງອັດຕະປື. ສຳລັບການແຂ່ງຂັນຊ່ວງເຮືອນະຄອນຫຼວງວຽງຈັນເກມ 2025 ມີການຊິງຫຼຽນຄຳທັງໝົດແປດຫຼຽນຄຳ, ໃນນັ້ນໄລຍະທາງ 250 ແມັດ ຊິງໄຊສີ່ຫຼຽນຄຳ ແລະ ໄລຍະທາງ 500 ແມັດ ຊິງໄຊສີ່ຫຼຽນຄຳ. ເລີ່ມແຂ່ງຂັນແຕ່ວັນທີ 20 ຫາ 23 ພະຈິກ 2025 ມີເຮືອຊ່ວງເຂົ້າຮ່ວມແຂ່ງຂັນ ມີປະເພດຍິງ, ເພດຊາຍ, ໃນນັ້ນປະເພດ 12 ສີພາຍ ແລະ 22 ສີພາຍຍິງ ມີສາມພາກສ່ວນປະກອບມີ ນະຄອນຫຼວງວຽງຈັນ, ສະຫວັນນະເຂດ ແລະ ແຂວງວຽງຈັນ. ປະເພດ 12 ສີພາຍຊາຍ ມີຫົກພາກສ່ວນປະກອບມີ ນະຄອນຫຼວງພະບາງ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ແລະ ແຂວງສາລະວັນ. ປະເພດ 22 ສີພາຍຊາຍ ມີຫົກພາກສ່ວນປະກອບມີ ນະຄອນຫຼວງວຽງຈັນ, ນະຄອນຫຼວງພະບາງ, ບໍລິຄຳໄຊ, ສະຫວັນນະເຂດ, ສາລະວັນ ແລະ ແຂວງອັດຕະປື. ສຳລັບການແຂ່ງຂັນກິລາຊ່ວງເຮືອທີ່ສືບຕໍ່ດຳເນີນໃນວັນທີ 22 ຫາ 23 ພະຈິກ 2025 ໃນໄລຍະທາງ 500 ແມັດ ປະເພດ 12 ສີພາຍ ແລະ 22 ສີພາຍຍິງ, ປະເພດ 12 ສີພາຍ ແລະ 22 ສີພາຍຊາຍ ທີ່ບຶງທາດຫຼວງ ນະຄອນຫຼວງວຽງຈັນ ແມ່ນເລີ່ມແຕ່ເວລາ 9 ໂມງ 00 ເປັນຕົ້ນໄປ. ເຊິ່ງຜົນການແຂ່ງຂັນປາກົດວ່າ ໄລຍະທາງ 500 ແມັດ ປະເພດ 12 ສີພາຍຍິງ ນະຄອນຫຼວງວຽງຈັນ ສາມາດຍາດໄດ້ຫຼຽນຄຳ, ແຂວງວຽງຈັນຍາດໄດ້ຫຼຽນເງິນ, ປະເພດ 22 ສີພາຍຍິງ ຫຼຽນຄຳແຂວງສະຫວັນນະເຂດ, ຫຼຽນເງິນແຂວງວຽງຈັນ, ໄລຍະທາງ 500 ແມັດ ປະເພດ 12 ສີພາຍຊາຍ ຫຼຽນຄຳແຂວງຄຳມ່ວນ, ຫຼຽນເງິນແຂວງສະຫວັນນະເຂດ ແລະ ຫຼຽນທອງແຂວງບໍລິຄຳໄຊ, ປະເພດ 22 ສີພາຍຊາຍ ຫຼຽນຄຳແຂວງບໍລິຄຳໄຊ, ຫຼຽນເງິນນະຄອນຫຼວງວຽງຈັນ ແລະ ຫຼຽນທອງແຂວງອັດຕະປື. ໃຫ້ກຽດເຂົ້າຮ່ວມ ແລະ ມອບຫຼຽນລາງວັນຄັ້ງນີ້ ມີທ່ານ ຊົມພູ ພົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ, ຄະນະຮັບຜິດຊອບລະດັບຊາດ, ຜູ້ຊີ້ນຳພິທີການຕ້ອນຮັບງານມະຫະກຳກິລາແຫ່ງຊາດຄັ້ງທີ 12, ທ່ານ ອະນຸສອນ ສຸດທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ແຂວງສະຫວັນນະເຂດ, ທ່ານ ແກ້ວວິໄລ ໄຊຍະບຸດ ເລຂາພັກເມືອງທ່າແຂກ ແຂວງຄຳມ່ວນ, ທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ. ເຈົ້າທ່ານຜູ້ຊົມ, ຕໍ່ຈາກບັນຍາກາດຂອງການແຂ່ງຂັນຊ່ວງເຮືອ, ເຊິ່ງນະຄອນຫຼວງວຽງຈັນກໍຍາດໄດ້ຫຼຽນຄຳມາຄອງ ແລະ ພ້ອມດຽວກັນນີ້ກໍຈະນຳທ່ານຜູ້ຊົມມາຕິດຕາມຮັບຊົມນະຄອນຫຼວງວຽງຈັນເຈົ້າພາບ ຍາດໄດ້ໜຶ່ງຫຼຽນຄຳ ແລະ ໜຶ່ງຫຼຽນເງິນ ໃນກິລາສະໜຸກເກີ 15 ແດງດ່ຽວຊາຍ ແລະ ສຳລັບຫຼຽນທອງແມ່ນເປັນຂອງກະຊວງປ້ອງກັນປະເທດ ແລະ ແຂວງຄຳມ່ວນ. ການແຂ່ງຂັນກິລາສະໜຸກເກີໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ແມ່ນເລີ່ມແຕ່ວັນທີ 16 ພະຈິກ 2025 ໂດຍມີການຊິງໄຊຫ້າປະເພດຄື ປະເພດຫົກແດງດ່ຽວຊາຍ, ຫົກແດງຄູ່ຊາຍ, 15 ແດງດ່ຽວຊາຍ, 15 ແດງຄູ່ຊາຍ ແລະ 15 ແດງທີມຊາຍ, ມີຫ້າພາກສ່ວນເຂົ້າຮ່ວມແຂ່ງຂັນ. ໃນນັ້ນມີນະຄອນຫຼວງວຽງຈັນເຈົ້າພາບ, ແຂວງຈຳປາສັກ, ສະຫວັນນະເຂດ, ອຸດົມໄຊ, ຄຳມ່ວນ, ແຂວງວຽງຈັນ ແລະ ກະຊວງປ້ອງກັນປະເທດ, ມີນັກກິລາເຂົ້າຮ່ວມທັງໝົດ 33 ຄົນ. ໃນການແຂ່ງຂັນຮອບຮອງຊະນະເລີດ ແລະ ຊິງຊະນະເລີດໃນວັນທີ 23 ພະຈິກ 2025, ທ່ານ ສະເຫຼີມໄຊ ບຸນພາລາ ຫົວໜ້າຄູຝຶກຂອງສະຫະພັນກິລາບີລຽດສະໜຸກເກີນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ສະຫະພັນຂອງພວກເຮົາແມ່ນໄດ້ສົ່ງນັກກິລາເຂົ້າຮ່ວມການແຂ່ງຂັນຄັ້ງນີ້ສີ່ຄົນ, ໂດຍໄດ້ເລີ່ມການແຂ່ງຂັນມາແຕ່ວັນທີ 16 ພະຈິກ 2025 ເຊິ່ງຜ່ານການແຂ່ງຂັນແມ່ນສາມາດຍາດໄດ້ແລ້ວສອງຫຼຽນຄຳ, ໜຶ່ງຫຼຽນທອງ ແລະ ຄາດຫວັງວ່າຈະໄດ້ຮັບຫຼຽນຄຳມາໃຫ້ສະຫະພັນກິລາບີລຽດສະໜຸກເກີນະຄອນຫຼວງວຽງຈັນ. ການແຂ່ງຂັນເນາະ ເລີ່ມຕົ້ນມາກະແຕ່ວັນທີ 16 ພະຈິກເນາະ, ທາງນະຄອນຫຼວງຂອງເຮົາກະໄດ້ສົ່ງນັກກິລາສະໜຸກເກີ ປະເພດສະໜຸກເກີກະສີ່ຄົນເນາະ, ເຊິ່ງໝາກຜົນເນາະ ຕົວຈິງເນາະ ຕັ້ງແຕ່ເລີ່ມມື້ແຂ່ງມາກະ ເຮົາເອງກະຍາດແຍ່ງໄດ້ຫຼຽນເງິນສອງຫຼຽນ ແລ້ວກະຫຼຽນທອງແດງຫຼຽນໜຶ່ງເນາະ, ຈົນມາເຖິງປັດຈຸບັນນີ້ກະ ເຊິ່ງຢູ່ດ້ານຫຼັງກຳລັງແຂ່ງຂັນຢູ່ ກະເປັນນັກກິລາຂອງນະຄອນຫຼວງເຮົາເນາະ ຢູ່ໃນຮອບແປດຄົນສຸດທ້າຍ. ສ່ວນອີກຜູ້ໜຶ່ງຫັ້ນລະແມ່ນວ່າໄດ້ເຂົ້າຮອບໄປຖ້າແຂ່ງໃນເວລາ 13 ໂມງ ຄືເປັນຮອບສີ່ຄົນເນາະ ຫຼືວ່າຮອບຮອງຊະນະເລີດ. ກະມີຄວາມຫວັງວ່າຈະໄດ້ເຂົ້າໄປຮອບເລິກໆ ຍາດແຍ່ງເອົາຫຼຽນຄຳມາໃຫ້ທາງເຈົ້າພາບນະຄອນຫຼວງຂອງເຮົາໃຫ້ໄດ້ເນາະ. ເປັນລາຍການ 15 ແດງດ່ຽວ ດ່ຽວຊາຍເນາະ, ເຮົາສົ່ງເຂົ້າສອງຄົນ ກໍຄື ໜຶ່ງລະແມ່ນທ້າວ ພອນສະຫວັນ ສາພັກດີ, ສອງລະແມ່ນທ້າວ ສາຍທາລາ ມີນາລະວົງ, ແຂ່ງໃນລະບົບ 4 ໃນ 7 ເຟຣມເຈົ້າ. ອີກສອງຄົນລະແມ່ນເປັນລາຍການ 15 ແດງຄູ່ ແລ້ວກະຫົກແດງດ່ຽວ, ກະໃນນັ້ນກະມີທ້າວ ພິສິດ ພອນປະເສີດ ແລ້ວກະທ້າວ ສິດທິເດດ ສອງຄົນ. ຖືວ່າໃນສອງຄົນນັ້ນຫັ້ນແມ່ນໄດ້ແຂ່ງແລ້ວໄປແລ້ວ ຈົບລາຍການໄປແລ້ວເນາະ, ທີ່ເຫຼືອລະແມ່ນ 15 ແດງດ່ຽວ ກຳລັງແຂ່ງຢູ່ໃນປັດຈຸບັນນີ້ເຈົ້າ. ກະຫວັງໄວ້ກະຍາດແຍ່ງໃຫ້ມັນໄດ້ໜ້ອຍສຸດໃຫ້ໄດ້ສອງຫຼຽນຄຳເນາະ, ແຕ່ມາເຖິງປັດຈຸບັນນີ້ເຮົາກະມີການ ມັນກະບໍ່ໄດ້ຕາມເປົ້າ, ເຮົາກະໄດ້ຫຼຽນເງິນ ກະໄດ້ເຂົ້າຊິງສອງລາຍການ, ແຕ່ວ່າເຮົາກະພາດໄປ ໄດ້ຫຼຽນເງິນສອງຫຼຽນ. ສຳລັບການແຂ່ງຂັນຮອບຊິງຊະນະເລີດສະໜຸກເກີປະເພດ 15 ແດງດ່ຽວຊາຍ ໃນວັນທີ 23 ພະຈິກ 2025 ທີ່ສະໂມສອນ The King Snooker Club ໜອງໄຮ ເມືອງຫາດຊາຍຟອງ, ທາງເຈົ້າພາບນະຄອນຫຼວງວຽງຈັນພົບກັນເອງ, ໂດຍແມ່ນທ້າວ ພອນສະຫວັນ ສາພັກດີ ສາມາດເອົາຊະນະທ້າວ ສາຍທາລາ ມີນາລະວົງ ໄປໄດ້ 4 ຕໍ່ 2 ເຟຣມ, ຄວ້າເອົາຫຼຽນຄຳໄປຄອງ, ສ່ວນທ້າວ ສາຍທາລາ ຍາດໄດ້ຫຼຽນເງິນ. ສຳລັບຫຼຽນທອງເປັນຂອງກະຊວງປ້ອງກັນປະເທດ ແລະ ແຂວງຄຳມ່ວນ. ສ່ວນຜົນການແຂ່ງຂັນປະເພດ 15 ແດງຄູ່ຊາຍ, ກະຊວງປ້ອງກັນປະເທດຍາດໄດ້ຫຼຽນຄຳ, ແຂວງສະຫວັນນະເຂດໄດ້ຫຼຽນເງິນໄປຄອງ, ສ່ວນແຂວງອຸດົມໄຊ ແລະ ແຂວງຄຳມ່ວນຍາດໄດ້ຫຼຽນທອງຮ່ວມ. ພາຍຫຼັງຈົບການແຂ່ງຂັນ ໄດ້ມີພິທີມອບຫຼຽນລາງວັນໃຫ້ນັກກິລາສະໜຸກເກີປະເພດ 15 ແດງດ່ຽວຊາຍ ແລະ ປະເພດ 15 ແດງຄູ່ຊາຍ ງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍການເຂົ້າຮ່ວມ ແລະ ມອບຫຼຽນລາງວັນຂອງທ່ານ ຄຳໄສ ເດດລືໄຊ ຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ຮອງຫົວໜ້າກຳມະການການແພດ ແລະ ສຸຂະພາບ, ທ່ານ ລິຂິດ ອິນທະວົງ ຮັກສາການປະທານສະຫະພັນກິລາບີລຽດສະໜຸກເກີແຫ່ງຊາດລາວ ແລະ ທ່ານ ລີຢິງ ຮອງປະທານສະຫະພັນກິລາບີລຽດສະໜຸກເກີແຫ່ງຊາດລາວ. ວັນທີ 23 ພະຈິກ 2025 ທີ່ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດພິທີແຫ່ປຶ້ມພະໄຕປິດົກ ອັນເປັນພຸດທະບູຊາອັນສູງສົ່ງ, ນຳພິທີໂດຍພະອາຈານປະລິນຍາເອກ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍນາຍບ້ານ, ແນວໂຮມບ້ານ, ອອກຕົນຍາດໂຍມ, ເຈົ້າພາບ, ເຈົ້າສັດທາອ້ອມຂ້າງເຂົ້າຮ່ວມ. ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ໄດ້ກ່າວວ່າ ໂມທະນາສາທຸ, ພະໄຕປິດົກແມ່ນຄຳພີທີ່ຊົງຄຸນຄ່າ ແລະ ສຳຄັນທີ່ສູງສຸດທາງພຸດທະສາສະໜາ, ເພາະໄດ້ບັນທຶກຄຳສອນຂອງພະສຳມາສຳພຸດທະເຈົ້າ, ເບື້ອງຕົ້ນເອີ້ນວ່າພະທຳວິໄນ. ພາຍຫຼັງຖວາຍພະເພີງສົບຂອງພະພຸດທະເຈົ້າແລ້ວ, ພະສົງສາວົກກໍໄດ້ມີການປະຊຸມກັນເອີ້ນວ່າ ສັງຄາຍະນາ 100 ກອງຄຳສອນຂອງພະພຸດທະເຈົ້າ, ພ້ອມຈັດຄຳສອນອອກເປັນສາມປິດົກ ໄດ້ແກ່ ພະວິໄນປິດົກ, ພະສູດຕັນຕະປິດົກ, ພະອະພິທຳປິດົກ. ພະພຸດທະສາສະໜາໄດ້ແຜ່ໄປທີ່ປະເທດສີລັງກາ ແລະ ໄດ້ມີການບັນທຶກຄຳສອນໃສ່ໃນໃບລານ ເປັນໂຕອັກສອນສີທົນ ເປັນພາສາປາລີ, ຈັດເປັນສາມໝວດຄື ພະວິໄນປິດົກ, ພະສູດຕັນຕະປິດົກ, ພະອະພິທຳປິດົກ, ລວມເອີ້ນວ່າພະໄຕປິດົກ. ພະພຸດທະສາສະໜາໄດ້ແຜ່ມາເຖິງປະເທດກຳປູເຈຍ, ອານາຈັກຂອມ ແລະ ແຜ່ເຂົ້າມາລາວ, ອານາຈັກລາວລ້ານຊ້າງ. ພະສົງກໍໄດ້ເອົາພະໄຕປິດົກເຂົ້າມາເຜີຍແຜ່ນຳ, ແຕ່ເນື່ອງດ້ວຍສົງຄາມຈຶ່ງເຮັດໃຫ້ພະໄຕປິດົກໃນລາວຖືກທຳລາຍສູນຫາຍໄປ. ພາຍຫຼັງສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍມີຄວາມປາດຖະໜາຢ່າງສູງທີ່ຈະສ້າງພະໄຕປິດົກລາວໃຫ້ໄດ້. ມາເຖິງປີ ພ.ສ. 2553 ຄ.ສ. 2010 ປະເທດລາວໄດ້ມີພິທີສະເຫຼີມສະຫຼອງນະຄອນຫຼວງວຽງຈັນຄົບຮອບ 450 ປີ. ພະໄຕປິດົກລາວກໍໄດ້ຖືກຈັດພິມຂຶ້ນ ເພື່ອຮ່ວມສະເຫຼີມສະຫຼອງໃນວັນສຳຄັນດັ່ງກ່າວ, ມີ 29 ຊຸດ, ຊຸດລະ 45 ເຫຼັ້ມ. ມາເຖິງປີ ພ.ສ. 2559 ຄ.ສ. 2016 ອົງການພຸດທະສາສະໜາສຳພັນລາວກໍໄດ້ສືບຕໍ່ປັບປຸງ ແລະ ພັດທະນາພະໄຕປິດົກລາວໄດ້ສຳເລັດລົງໃນປີ ພ.ສ. 2566 ຄ.ສ. 2023 ມີສະບັບປັບປຸງພາສາປາລີລາວ ແລະ ພັດທະນາສະບັບແປລາວ. ກອງປະຊຸມສາມັນປະຈຳເດືອນຂອງຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງວັນທີ 21 ມີນາ 2024 ໄດ້ມີມະຕິຕົກລົງຈັດພິມພະໄຕປິດົກລາວສອງສະບັບຄື ສະບັບພາສາປາລີລາວ ແລະ ສະບັບແປລາວ ເພື່ອກຽມຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນວັດໃໝ່ໂຊກຄຳຂອງເຮົາໃນມື້ນີ້ ຄືການແຫ່ພະໄຕປິດົກສະບັບພາສາລາວ ແກ່ຄົນລາວໃນຍຸກສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາ. ດັ່ງນັ້ນ ພະໄຕປິດົກນີ້ມີຄວາມໝາຍຄວາມສຳຄັນໃຫ້ແກ່ຄະນະສົງລາວ ແລະ ຄວາມໝາຍຄວາມສຳຄັນໃຫ້ແກ່ຜູ້ສັດທາໃນທາງພຸດທະສາສະໜາ ຈະໄດ້ສຶກສາຮຽນຮູ້ຫຼັກຄຳສອນໃຫ້ຖືກຕ້ອງ ແລະ ປະຕິບັດໃຫ້ຖືກຕ້ອງຕາມຫຼັກພຸດທະສາສະໜາ. ແລະ ສຳຄັນທີ່ສຸດ ການພິມພະໄຕປິດົກ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນັ້ນ ເຮັດໃຫ້ມີຄວາມເປັນເອກະພາບ, ໂດຍສະເພາະການບັນຈຸຄຳສອນທັງເປັນພາສາບາລີແບບລາວ ແລະ ແປເປັນພາສາລາວ, ຄົນທົ່ວໄປກໍສາມາດອ່ານໄດ້. ໂດຍສະເພາະພະໄຕປິດົກມີທັງພະວິໄນ, ພະສູດຕັນຕະປິດົກ ແລະ ພະອະພິທຳປິດົກນັ້ນ ເຮັດໃຫ້ຄົນໄດ້ເຂົ້າໃຈພຸດທະສາສະໜາຢ່າງເລິກເຊິ່ງເຖິງຖອງ. ແລະ ສຳຄັນທີ່ສຸດ ໃນການແຫ່ພະໄຕປິດົກທີ່ວັດໃໝ່ໂຊກຄຳຂອງເຮົານີ້ ກໍຄືການກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ຄືຢູ່ທາງໜ້າພະໄຕປິດົກທີ່ທາງສູນກາງອົງການພຸດທະສາສະໜາສຳພັນຂອງເຮົາໄດ້ພິມອອກ. ສອງ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຂອງເຮົາຄົບຮອບ 70 ປີ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີນັ້ນ ເປັນນິມິດໝາຍສຳຄັນໃຫ້ແກ່ປະເທດລາວຂອງເຮົາໃນປີນີ້. ດັ່ງນັ້ນ ວັດໃໝ່ໂຊກຄຳຂອງເຮົານີ້ ກໍມີຈິດໃຈສັດທານ້ອມຖວາຍພະໄຕປິດົກໃນຊຸດນີ້ ກໍຍັງນຳຈະໄປຖວາຍໃຫ້ແກ່ວັດນອກໆ ທີ່ຫ່າງໄກສອກຫຼີກ ເພື່ອໃຫ້ອອກຕົນຍາດໂຍມ ເພື່ອໃຫ້ພະສົງສາມະເນນໄດ້ສຶກສາຄົ້ນຄວ້າ ແລະ ປະຕິບັດຖືກຕ້ອງຕາມຫຼັກພະທຳມະວິໄນ ແລະ ຖືກຕ້ອງຕາມຫຼັກພະພຸດທະສາສະໜາ. ດັ່ງນັ້ນ ອອກຕົນຍາດໂຍມທ່ານທັງຫຼາຍ ຖ້າທ່ານໃດຈະມີຈິດໃຈສັດທາຢາກບູຊາພະໄຕປິດົກກໍດີ ຂໍເຊີນຈະເລີນພອນໄດ້ ໄປຕິດຕໍ່ທາງຫ້ອງການບໍລິຫານງານສູນກາງ, ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຫຼື ສູນກາງ ອປສ ທີ່ວັດທາດຫຼວງເໜືອນັ້ນ ທີ່ຫໍທຳມະສະພາ ແລະ ອອກຕົນຍາດໂຍມທ່ານໃດຢາກໄປ ຈະເປັນເຈົ້າພາບສັດທາໄປຖວາຍຢູ່ວັດໃດກໍດີ ຕິດຕໍ່ ມີທັງພາສາລາວ ແລະ ພາສາບາລີເນາະ, ມີສອງສະບັບໃຫຍ່ໆ ມີສອງຊຸດໃຫຍ່ໆ ຊຸດໜຶ່ງ 45 ເຫຼັ້ມເນາະ, ຊຸດໜຶ່ງ 45 ເຫຼັ້ມ. ສອງຊຸດກໍພໍດີ 90 ເຫຼັ້ມ. ອອກຕົນໂຍມທ່ານໃດ ຖ້າມີຈິດໃຈສັດທາ ຢາກສ້າງບຸນກຸສົນ ຢາກເກັບໄວ້ທີ່ລະລຶກກໍດີ ຫຼືຢາກໄປຖວາຍວັດອື່ນກໍດີ ວັດບ້ານເກີດຕົວເອງກໍດີ ອອກຕົນໂຍມສາມາດໄປຕິດຕໍ່ປະສານງານເອົາພະໄຕປິດົກໄດ້ ນັບແຕ່ມື້ນີ້ເປັນຕົ້ນໄປເນາະ. ດັ່ງນັ້ນ ອາດຕະມາໃນນາມຄະນະສົງກໍຂໍໂມທະນາສ່ວນບຸນກຸສົນເຫຼົ່ານີ້ ໄປໂຍບຸກຄົນ ບຸກຄົນຜູ້ໃດໄດ້ສ້າງພະໄຕປິດົກ ຫຼືເປັນເຈົ້າພາບພະໄຕປິດົກ ຊື່ວ່າບຸກຄົນນັ້ນ ໄດ້ສ້າງພະພຸດທະຮູບຫຼາຍໆຮ້ອຍອົງ ຫຼາຍໆໝື່ນອົງ ເພາະວ່າຕາມຄຳພີບູຮານເພິ່ນວ່າ ໂຍບຸກຄົນຜູ້ໃດໄດ້ສ້າງພະໄຕປິດົກໜຶ່ງຄຳ ຄືກັບການສ້າງພະພຸດທະຮູບໜຶ່ງອົງນັ້ນເອງ. ໃນໂອກາດນີ້ ບັນດາເຈົ້າພາບເຈົ້າສັດທາໄດ້ຮ່ວມທຳບຸນມອບປຶ້ມພະໄຕປິດົກຈຳນວນ 45 ຫົວ ມູນຄ່າ 10 ລ້ານກີບ ໃຫ້ແກ່ທາງວັດ ປະກອບມີ ແມ່ອອກສຸວັນພອນ ບຸບຜານຸວົງ, ແມ່ອອກດວງໃຈ ຫຼວງວົງ, ແມ່ອອກບຸນໄທ ກົມມະດຳ, ແມ່ອອກກົງໃຈ ຖະໜອມສີ, ແມ່ອອກສຸລິວອນ ວົງສຸກທິ, ແມ່ອອກຈັນທະວົງ ເທບປັນຍາ ເຊິ່ງໄດ້ເຂົ້າເປັນເຈົ້າພາບຫຼັກໃນການຖອດຖວາຍປຶ້ມພະໄຕປິດົກໃນຄັ້ງນີ້ ເພື່ອສົ່ງເສີມການຮັກສາເຜີຍແຜ່ພຸດທະທຳໃຫ້ຄົງຢູ່ຄູ່ສັງຄົມ. ຊຶ່ງວ່າໃນການຖວາຍພະໄຕປິດົກໃນຄັ້ງນີ້ ກໍຖືວ່າເປັນສັດທາຮ່ວມເນາະ ກັບບັນດາພີ່ນ້ອງ ແລະກໍໝູ່ເພື່ອນທີ່ເຄົາລົບຮັກ ແລະທັງຫຼາຍນີ້ໄດ້ຮ່ວມກັນມາຖວາຍພະໄຕປິດົກໜຶ່ງຊຸດເນາະ ຈຳນວນ 45 ຫົວ ໃນມູນຄ່າ 10 ລ້ານເນາະ ພ້ອມກັບຕູ້ໃສ່ພະໄຕປິດົກຫັ້ນແດ່ເນາະ ແລ້ວກໍພວກເຮົາກໍມີໂຮງທານມາຖວາຍໃນການທຳບຸນໃນຄັ້ງນີ້ເນາະ ແລະພ້ອມກັນນີ້ກໍມີນີ້ແຫຼະ ຍາດຕິພີ່ນ້ອງບ້ານໃກ້ບ້ານໄກ ທີ່ມາຮ່ວມໂມທະນາບຸນນຳເນາະ. ນີ້ຄວາມຮູ້ສຶກກໍປື້ມປີຕິຍິນດີຢ່າງໃຫຍ່ຫຼວງຄັ້ງໜຶ່ງໃນຊີວິດເນາະ ທີ່ພວກເຮົາໄດ້ຖວາຍພະໄຕປິດົກ ຊຶ່ງວ່າເປັນຄຳສັ່ງສອນຂອງພະພຸດທະເຈົ້າເນາະ ລວມຢູ່ໃນ 45 ຫົວຫັ້ນ ມີທັງພະສູດ ແລ້ວກໍພະທຳ ຄຳສັ່ງສອນຂອງພະພຸດທະເຈົ້າຫັ້ນແຫຼະ. ພວກເຮົາກໍໄດ້ດີອົກດີໃຈຫັ້ນແຫຼະ ທີ່ວ່າໄດ້ຖວາຍເປັນມູນມໍລະດົກຂອງວັດໂຊກຄຳ ແລ້ວກໍເພື່ອເຜີຍແຜ່. ພິທີຈັດຂຶ້ນໃນວັນທີ 22 ພະຈິກ 2025 ທີ່ນະຄອນຫຼວງວຽງຈັນ ທີ່ RSC International Eye and Vision Center ນຳໂດຍ ດຣ. ຊົນທິສາ ຈາລຸມາໄລ ຈັກສຸແພດຊຳນານກະຈົກ ແລະ ການຜ່າຕັດແກ້ໄຂສາຍຕາ, ທ່ານ ປະຕິມາ ສັດຕະບຸດສຸດທິ ປະທານຝ່າຍການຕະຫຼາດ ແລະ ພັດທະນາທຸລະກິດ TRSC ໄດ້ຮ່ວມງານກັບ ດຣ. ວໍລະພົດ ວິຈານ ຜູ້ຊຳນານການຜ່າຕັດກະດູກ ແລະ ຂໍ້ ແລະ ດຣ. ນັດທິທາ ຕັງສືບກຸນ ປະທານຝ່າຍການເງິນ ແລະ ກຳມະການບໍລິຫານໂຮງໝໍວັດທະນາອຸດອນທານີ ພ້ອມໂຮງໝໍໃນເຄືອ ວັດທະນາ Hospital Group ຜູ້ໃຫ້ບໍລິການດ້ານສຸຂະພາບອັນດັບໜຶ່ງໃນພື້ນທີ່ລຸ່ມແມ່ນ້ຳຂອງ. ພາຍໃນງານມີກິດຈະກຳຫຼາຍຢ່າງເຊັ່ນ ການທົດສອບບັນຫາສາຍຕາ, ກວດສຸຂະພາບຕາຟຣີໂດຍຈັກສຸແພດ, ການທົດສອບການຕອບສະໜອງຂອງກະດູກ ແລະ ການວັດມວນກະດູກ, ການບັນຍາຍຈາກຜູ້ຊຳນານທັງສອງທ່ານ, ການແບ່ງປັນປະສົບການຈາກຄົນໄຂ້ຈາກສາທາລະນະລັດປະຊາທິປະໄຕປະຊາຊົນລາວ. ຫຼັງຈາກການບັນຍາຍ ແລະ ການແບ່ງປັນປະສົບການ, ຍັງມີກິດຈະກຳໃຫ້ຄຳປຶກສາແບບສ່ວນຕົວຈາກແພດຜູ້ຊຳນານທັງສອງທ່ານ ໃຫ້ແກ່ຜູ້ເຂົ້າຮ່ວມໂດຍບໍ່ມີຄ່າໃຊ້ຈ່າຍ. ໃນໂອກາດນີ້ TRSC ແລະ ໂຮງໝໍວັດທະນາອຸດອນທານີ ໄດ້ເນັ້ນເຖິງຄວາມເປັນຜູ້ນຳທາງດ້ານຮັກສາ ແລະ ເຕັກໂນໂລຢີການແພດ, ທັງການແກ້ໄຂບັນຫາສາຍຕາ, ການເບິ່ງສຸຂະພາບດວງຕາ ແລະ ການດູແລເບິ່ງແຍງຜ່າຕັດກະດູກສັນຫຼັງ ແລະ ພ້ອມລະບົບເຄືອຂ່າຍບໍລິການສຸຂະພາບທີ່ເປັນອັນດັບໜຶ່ງໃນພື້ນທີ່ລຸ່ມແມ່ນ້ຳຂອງ ເພື່ອຍົກລະດັບການໃຫ້ບໍລິການມາດຕະຖານສາກົນໃຫ້ແກ່ຄົນໄຂ້. ເຈົ້າ ທ່ານຜູ້ຊົມ, ຕໍ່ຈາກວຽກງານດັ່ງກ່າວແລ້ວ ແລະ ຂ່າວນີ້ຈະພາທ່ານຜູ້ຊົມໄປຕິດຕາມວຽກງານທາງເມືອງໄຊເສດຖາ, ເມືອງໄຊທານີ ແລະ ເມືອງຫາດຊາຍຟອງ ໄດ້ຮ່ວມກັນເປີດຂະບວນການອະນາໄມ ແລະ ປະດັບປະດາ ເພື່ອຕ້ອນຮັບວັນຊາດທີ 2 ທັນວາ ແລະ ວັນເກີດປະທານໄກສອນ ພົມວິຫານ ທີ່ຈະມາເຖິງນີ້. ເມືອງໄຊເສດຖາ, ເມືອງໄຊທານີ ແລະ ເມືອງຫາດຊາຍຟອງ ໄດ້ຮ່ວມກັນເປີດຂະບວນການເຮັດອະນາໄມຢູ່ຕາມແຄມທາງສາຍຫຼັກຂອງເມືອງ, ຖະໜົນ 450 ປີ ເພື່ອນຳພາພະນັກງານລັດຖະກອນ, ການຈັດຕັ້ງບ້ານ ແລະ ປະຊາຊົນຢູ່ພາຍໃນເມືອງຂອງຕົນ ເຂົ້າຮ່ວມໃນບັ້ນເປີດຂະບວນການດັ່ງກ່າວຢ່າງພ້ອມພຽງ ຢູ່ຈຸດສີ່ແຍກໄຟແດງບ້ານນາຄວາຍ ຖະໜົນ 450 ປີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໃນວັນທີ 22 ພະຈິກ 2025 ໂດຍມີທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານ ສິນລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ແລະ ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ພ້ອມດ້ວຍການຈັດຕັ້ງທຸກພາກສ່ວນເຂົ້າຮ່ວມ. ເຊິ່ງຈຸດປະສົງກໍເພື່ອປະຕິບັດຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ທີ່ໄດ້ມີທິດຊີ້ນຳຕໍ່ການຈັດຕັ້ງທຸກພາກສ່ວນ ກ່ຽວກັບການສ້າງຂະບວນການເພື່ອພ້ອມການເຮັດອະນາໄມປະດັບປະດາ, ທາສີກຳແພງ ແລະ ຕຶກອາຄານສຳນັກງານອົງການຂອງຕົນ ທີ່ຢູ່ຕາມແຄມທາງສາຍຫຼັກຂອງບັນດາເມືອງ, ບ້ານ ແລະ ຄອບຄົວພໍ່ແມ່ປະຊາຊົນທີ່ລຽບຕາມທາງ ກໍໃຫ້ມີການປະດັບປະດາເຊັ່ນກັນ ເພື່ອຄວາມສະອາດຈົບງາມ, ມີຄວາມເປັນລະບຽບຮຽບຮ້ອຍ ແລະ ປະຕິບັດຢ່າງເປັນຂະບວນການຟົດຟື້ນ ເພື່ອພ້ອມກັນຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້ ໃຫ້ມີຄວາມໝາຍສຳຄັນເລິກເຊິ່ງ. ສຳລັບເມືອງຫາດຊາຍຟອງ, ທ່ານປະທານຄະນະກຳມະການປົກຄອງເມືອງ ກໍໄດ້ນຳພາພະນັກງານລັດຖະກອນ ແລະ ການຈັດຕັ້ງບ້ານເຂົ້າຮ່ວມໃນຂະບວນການຄັ້ງນີ້ຢ່າງພ້ອມພຽງ ແລະ ກໍໄດ້ນຳພາຂະບວນການອອກແຮງງານຢູ່ຕາມແຄມທາງຖະໜົນ 450 ປີ ໂດຍເລີ່ມຈາກຈຸດໜ້າສາງສິນຄ້າຜ່ານແດນທ່ານາແລ້ງ ໄປຫາເຂດບ້ານດົງໂພນແຮ່ ເຂດຊາຍແດນລະຫວ່າງເມືອງ ເປັນຕົ້ນກໍໄດ້ຕັດຫຍ້າທີ່ຮົກເຮື້ອຢູ່ຕາມແຄມທາງອອກ ແລະ ປັດກວາດສວນດິນ, ເກັບເສດຖົງຢາງທີ່ຕົກຄ້າງຢູ່ຕາມແຄມທາງ ເຊິ່ງສ້າງຄວາມບໍ່ສະອາດຈົບງາມ ແລະ ຄວາມບໍ່ເປັນລະບຽບຮຽບຮ້ອຍ ແລະ ພ້ອມກັນນີ້ກໍໄດ້ຍັງປຸກລະດົມໃຫ້ພໍ່ແມ່ປະຊາຊົນທີ່ມີເຮືອນຢູ່ຕາມແຄມທາງ ກໍໃຫ້ພ້ອມກັນເອົາໃຈໃສ່ຕໍ່ວຽກງານປະດັບປະດາທາສີຮົ້ວເຮືອນຂອງຕົນ ໃຫ້ມີຄວາມຈົບງາມ ແລະ ເປັນລະບຽບຮຽບຮ້ອຍ ແລະ ກໍຂໍໃຫ້ພ້ອມກັນປະຕິບັດກິດຈະກຳດັ່ງກ່າວແບບນີ້ຕະຫຼອດໄປ ໃຫ້ມີຄວາມຟົດຟື້ນ ເພື່ອຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂດຍປະຕິບັດຕາມແຈ້ງການຂອງຫ້ອງວ່າການນະຄອນຫຼວງວຽງຈັນ ແລະ ທິດຊີ້ນຳຂອງການນຳນະຄອນຫຼວງວຽງຈັນ, ມື້ນີ້ເມືອງຫາດຊາຍຟອງສົມທົບກັບເມືອງໄຊທານີ ແລະ ເມືອງໄຊເສດຖາ ໄດ້ຈັດຂະບວນການອອກແຮງງານລວມຢູ່ທີ່ຖະໜົນ 450 ປີ. ໜ້າວຽກໃນມື້ນີ້ກໍແມ່ນຕັດຫຍ້າຕາມແນວທາງ ພ້ອມທັງເກັບຂີ້ເຫຍື້ອ ເກັບເສດເຈ້ຍທີ່ຢູ່ຕາມແຄມຖະໜົນ. ກິດຈະກຳພວກເຮົາກໍແມ່ນຈະໄດ້ສືບຕໍ່ໄປເລື້ອຍໆ ໂດຍປະຕິບັດຕາມແຈ້ງການ ຕາມທິດຊີ້ນຳ ກໍແມ່ນຈະໄດ້ລະດົມໃຫ້ປະຊາຊົນຢູ່ບັນດາບ້ານ ເອົາໃຈໃສ່ອະນາໄມເຮືອນຊານບ້ານຊ່ອງ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ທີ່ຈະມາຮອດໃນໃກ້ໆນີ້. ແລ້ວກໍຈະໄດ້ລະດົມບັນດາເຮືອນຊານທີ່ຢູ່ແຄມທາງໃຫ້ໄດ້ທາສີປະດັບປະດາ. ຂ້າພະເຈົ້າອີກເທື່ອໜຶ່ງກໍຂໍຮຽກຮ້ອງໃຫ້ປະຊາຊົນຊາວເມືອງຫາດຊາຍຟອງໃນ 60 ບ້ານ ເອົາໃຈໃສ່ເລື່ອງການປະດັບປະດາຕົວເມືອງ ເຮັດແນວໃດໃຫ້ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້ເປັນຂະບວນຟົດຟື້ນ. ໜ້າວຽກພວກເຮົາກໍແມ່ນຕັດຫຍ້າແຄມທາງ, ປັດອະນາໄມຂີ້ຝຸ່ນ, ອັນນີ້ແມ່ນຂະບວນການສຳລັບໃນມື້ນີ້. ພ້ອມກັນນັ້ນພວກເຮົາກໍຈະສືບຕໍ່ເຮັດກິດຈະກຳແບບນີ້ຕໍ່ໆໄປຈົນຮອດວັນຊາດ. ຢູ່ບັນດາບ້ານກໍໄດ້ມີການອະນາໄມຕາມຖະໜົນຫົນທາງ, ຈັດສັນຄວາມເປັນລະບຽບຮຽບຮ້ອຍ, ປະດັບທຸງຊາດທຸງທິວ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາໃຫ້ມັນຟົດຟື້ນ. ໃນນາມຕາງໜ້າໃຫ້ຄະນະນຳເມືອງຫາດຊາຍຟອງ ກໍຂໍຮຽກຮ້ອງໃຫ້ປະຊາຊົນຊາວເມືອງຫາດຊາຍຟອງທັງ 60 ບ້ານ ໃຫ້ເອົາໃຈໃສ່ໃນການຮັກສາຄວາມສະອາດ, ຄວາມຈົບງາມ, ເຮັດແນວໃດໃຫ້ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີໃນປີນີ້ ເປັນໄປດ້ວຍຄວາມຈົບງາມ ແລະກໍຟົດຟື້ນ. ກໍຂໍໃຫ້ຮັກສາຄວາມສະອາດຊ່ວຍກັນ, ຂໍໃຫ້ເຂົ້າຮ່ວມຂະບວນການໃຫ້ຫຼາຍເທົ່າທີ່ຈະຫຼາຍໄດ້. ຕະຫຼາດນັດເຊື່ອມຈອດການພົວພັນການຄ້າ ແລະ ເຜີຍແຜ່ການໂຄສະນາຜະລິດຕະພັນຂອງວິສາຫະກິດຫວຽດນາມ-ລາວ ປີ 2025 ໄດ້ເປີດຂຶ້ນໃນວັນທີ 20 ພະຈິກ ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ແລະ ໄດ້ປິດຢ່າງເປັນທາງການໃນວັນທີ 23 ພະຈິກ 2025 ໂດຍການເຂົ້າຮ່ວມຂອງພົນຈັດຕະວາ ຄຳແຫວນ ຫຼ້າບົວມະຫາໄຊ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດລາວ, ພັນເອກ ຟານ ເຢືອງມິງ ຮອງຫົວໜ້າເສນາທິການກົມໃຫຍ່ອຸດສາຫະກຳປ້ອງກັນຊາດຫວຽດນາມ, ພ້ອມດ້ວຍບັນດາທ່ານຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ພັນເອກ ຫງວຽນ ວັນ ຫງວຽນ ຜູ້ອຳນວຍການສູນວາງສະແດງ ແລະ ການຄ້າກອງທັບ, ຫົວໜ້າເສນາທິການກົມໃຫຍ່ອຸດສາຫະກຳປ້ອງກັນຊາດຫວຽດນາມ ໄດ້ລາຍງານຜົນການຈັດຕັ້ງປະຕິບັດແມ່ນຜົນສຳເລັດໜຶ່ງ, ການເຄື່ອນໄຫວທາງການເມືອງສັງຄົມຂະໜາດໃຫຍ່ ພື່ອຄຳນັບຮັບຕ້ອນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເປີດໂອກາດເພື່ອໃຫ້ວິສາຫະກິດຫວຽດນາມເວົ້າລວມວິສາຫະກິດກອງທັບປະຊາຊົນຫວຽດນາມ, ເວົ້າສະເພາະໃນການສ້າງໂອກາດ, ພົບປະແລກປ່ຽນ, ຊອກຫາຄູ່ຮ່ວມມືທີ່ມີຄວາມສາມາດ, ເປີດກວ້າງການພົວພັນການຄ້າກັບວິສາຫະກິດລາວ, ວິສາຫະກິດກອງທັບປະຊາຊົນລາວ, ຮັບໃຊ້ຄວາມຮຽກຮ້ອງຕ້ອງການໃຫ້ແກ່ປະຊາຊົນສອງຊາດ ແລະ ພາກພື້ນອາຊຽນ, ໂດຍການຊ່ວຍເຫຼືອຈາກບັນດາອົງການ, ກະຊວງ, ຂະແໜງການທ້ອງຖິ່ນຂອງສອງປະເທດ, ພິເສດແມ່ນກະຊວງປ້ອງກັນປະເທດລາວ ແລະ ອົງຄະນະພັກ, ອຳນາດການປົກຄອງບ້ານ, ປະຊາຊົນນະຄອນຫຼວງວຽງຈັນ ແລະ ງານວາງສະແດງເຊື່ອມໂຍງການຄ້າ ແລະ ໂຄສະນາສິນຄ້າວິສາຫະກິດຫວຽດນາມ-ລາວ ປີ 2025 ໄດ້ສ້າງຄວາມອຳນວຍຄວາມສະດວກໃຫ້ແກ່ການຊຸກຍູ້ບັນດາກິດຈະກຳພົບປະແລກປ່ຽນມິດຕະພາບຮ່ວມມືຮອບດ້ານຫວຽດນາມ-ລາວ, ເພີ່ມທະວີຄູ່ຮ່ວມທີ່ເປັນມູນເຊື້ອນັບມື້ນັບແໜ້ນແຟ້ນ, ເພີ່ມທະວີຄວາມເຂົ້າໃຈຢ່າງເລິກເຊິ່ງທາງປະຫວັດສາດຂອງການປະຕິວັດ ແລະ ຮັດແໜ້ນຄວາມສາມັກຄີອັນຊື່ສັດບໍລິສຸດລະຫວ່າງຫວຽດນາມ-ລາວ. ໃນຕອນທ້າຍພິທີກໍໄດ້ມອບໃບຍ້ອງຍໍໃຫ້ກັບບຸກ ສອງ. ການແຂ່ງຂັນກິລາຟຸດຊໍຊາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ມີສີ່ພາກສ່ວນເຂົ້າຮ່ວມຊິງໄຊ ປະກອບມີ ນະຄອນຫຼວງວຽງຈັນເຈົ້າພາບ, ແຂວງໄຊຍະບູລີ, ແຂວງວຽງຈັນ ແລະ ແຂວງເຊກອງ. ການແຂ່ງຂັນດັ່ງກ່າວແມ່ນໄດ້ເລີ່ມມາແຕ່ວັນທີ 18 ພະຈິກ, ໄດ້ສຳເລັດລົງໃນວັນທີ 22 ພະຈິກ 2025 ທີ່ສະໜາມກິລາຟຸດຊໍ ສູນຝຶກຫ້ວຍຫົງ ສະຫະພັນກິລາບານເຕະແຫ່ງຊາດລາວ. ຜ່ານການແຂ່ງຂັນກິລາຟຸດຊໍທີມຊາຍໃນນະຄອນຫຼວງວຽງຈັນເກມ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ນັດທີ 1 ແຂວງເຊກອງພົບກັບນະຄອນຫຼວງວຽງຈັນສະເໝີ 3-3, ແຂວງວຽງຈັນພົບກັບໄຊຍະບູລີ 6-1, ນັດທີ 2 ແຂວງໄຊຍະບູລີພົບກັບແຂວງເຊກອງ 0-2, ນະຄອນຫຼວງວຽງຈັນພົບກັບແຂວງວຽງຈັນສະເໝີ 6-6, ນັດທີ 3 ແຂວງເຊກອງພົບກັບແຂວງວຽງຈັນ 3-5, ແຂວງໄຊຍະບູລີພົບກັບນະຄອນຫຼວງວຽງຈັນ 4-7. ໃນການແຂ່ງຂັນຄັ້ງນີ້ແມ່ນໄດ້ມີການເກັບຜົນຄະແນນຜ່ານການແຂ່ງຂັນ, ປາກົດວ່າແຂວງວຽງຈັນລົງສະໜາມແຂ່ງສາມນັດ ຊະນະສອງ ສະເໝີ ມີ 7 ຄະແນນ, ຄວ້າຫຼຽນຄຳ. ນະຄອນຫຼວງວຽງຈັນເຈົ້າພາບແຂ່ງສາມນັດ ຊະນະໜຶ່ງ ສະເໝີສອງ ມີ 5 ຄະແນນ, ໄດ້ຮັບຫຼຽນເງິນ. ແຂວງເຊກອງແຂ່ງສາມນັດ ຊະນະໜຶ່ງ ສະເໝີໜຶ່ງ ເສຍໜຶ່ງ ມີ 4 ຄະແນນ, ໄດ້ຮັບຫຼຽນທອງ. ໃນພິທີມອບຫຼຽນຄັ້ງນີ້ ໂດຍການເຂົ້າຮ່ວມ ແລະ ໃຫ້ກຽດມອບຫຼຽນທອງຂອງປະລິນຍາເອກ ໂພຄຳ ໄຊຍະສອນ ຄະນະປະຈຳພັກນະຄອນຫຼວງວຽງຈັນ, ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ມອບຫຼຽນເງິນໂດຍທ່ານ ຄຳ ຂັນທະວີວອນ ກຳມະການພັກແຂວງວຽງຈັນ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງວຽງຈັນ. ເປັນກຽດມອບຫຼຽນຄຳຂອງພົນຕີ ສົມວັນ ສາຍລ່ອງພາ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຜູ້ຊີ້ນຳກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ເຈົ້າທ່ານຜູ້ຊົມ, ຕໍ່ຈາກຜົນການແຂ່ງຂັນຂອງກິລາຟຸດຊໍ ແລະ ພ້ອມດຽວກັນນີ້ຈະນຳທ່ານຜູ້ຊົມມາຕິດຕາມການແຂ່ງຂັນກິລາບານບ່ວງ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີມນະຄອນຫຼວງວຽງຈັນສາມາດຄວ້າໄດ້ສາມຫຼຽນຄຳ ແລະ ໜຶ່ງຫຼຽນເງິນໄປຄອງ. ການແຂ່ງຂັນກິລາບານບ່ວງແມ່ນໜຶ່ງໃນປະເພດກິລາທີ່ຈັດເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງມີສອງປະເພດຄື ປະເພດຍິງ 3x3 ແລະ 5x5, ປະເພດຊາຍ 3x3 ແລະ 5x5, ເຊິ່ງປະເພດຍິງ 3x3 ເລີ່ມແຂ່ງຂັນມາແຕ່ວັນທີ 12 ຫາ 14 ພະຈິກ, ມີທັງໝົດສີ່ທີມເຂົ້າຮ່ວມຄື ນະຄອນຫຼວງວຽງຈັນ, ອັດຕະປື, ຫຼວງພະບາງ, ຈຳປາສັກ. ທີມຊາຍປະເພດ 3x3 ເລີ່ມແຂ່ງຂັນມາແຕ່ວັນທີ 12 ຫາ 14 ພະຈິກ, ມີທັງໝົດ 10 ທີມເຂົ້າຮ່ວມຄື ສະຫວັນນະເຂດສອງທີມ, ນະຄອນຫຼວງວຽງຈັນສອງທີມ, ອັດຕະປືສອງທີມ, ຫຼວງພະບາງສອງທີມ. ນອກຈາກນີ້ຍັງມີອຸດົມໄຊ ແລະ ກະຊວງອຸດສາຫະກຳ ແລະ ການຄ້າ. ປະເພດ 5x5 ເລີ່ມແຂ່ງຂັນແຕ່ວັນທີ 16 ຫາ 23 ພະຈິກ, ທີມຍິງມີສີ່ທີມເຂົ້າຮ່ວມຄື ນະຄອນຫຼວງວຽງຈັນ, ອັດຕະປື, ຫຼວງພະບາງ, ຈຳປາສັກ. ສ່ວນທີມຊາຍມີແປດທີມເຂົ້າຮ່ວມຄື ນະຄອນຫຼວງວຽງຈັນ, ຫຼວງພະບາງ, ສະຫວັນນະເຂດ, ອັດຕະປື, ອຸດົມໄຊ, ຈຳປາສັກ, ຫົວພັນ ແລະ ກະຊວງອຸດສາຫະກຳ ແລະ ການຄ້າ. ສຳລັບການແຂ່ງຂັນໃນວັນທີ 23 ພະຈິກ 2025 ເປັນການແຂ່ງຂັນຮອບຊິງຊະນະເລີດປະເພດ 5x5 ທີມຍິງນະຄອນຫຼວງວຽງຈັນ ພົບກັບແຂວງອັດຕະປື ແລະ ທີມຊາຍນະຄອນຫຼວງວຽງຈັນ ພົບກັບແຂວງຫຼວງພະບາງ. ຜົນການແຂ່ງຂັນປະເພດ 5x5 ທີມຊາຍ ຫຼຽນຄຳແມ່ນນະຄອນຫຼວງວຽງຈັນ ໃຫ້ກຽດມອບຫຼຽນໂດຍ ທ່ານ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ປະທານສະຫະພັນກິລາບານບ່ວງແຫ່ງຊາດລາວ. ຫຼຽນເງິນແມ່ນແຂວງຫຼວງພະບາງ ມອບຫຼຽນໂດຍທ່ານ ບຸນທັນ ແສງມະນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ຫຼຽນທອງແດງແມ່ນແຂວງສະຫວັນນະເຂດ ມອບຫຼຽນໂດຍທ່ານ ໄຊໂລດ ກະມົນລັດຕະນະ ຮອງປະທານສະຫະພັນກິລາບານບ້ວງແຫ່ງຊາດລາວ. ສ່ວນທີມຍິງຫຼຽນຄຳແມ່ນນະຄອນຫຼວງວຽງຈັນ ມອບຫຼຽນໂດຍທ່ານນາງ ຄັນທະລີ ສິລິພົງພັນ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ. ຫຼຽນເງິນແມ່ນແຂວງອັດຕະປື ມອບຫຼຽນໂດຍທ່ານ ສຸລິເດດ ແກ້ວບົວລະເພັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ແລະ ຫຼຽນທອງແດງແມ່ນແຂວງຫຼວງພະບາງ ມອບຫຼຽນໂດຍທ່ານ ລິດທິເດດ ຄຳຮຸ່ງ ເລຂາທິການສະຫະພັນກິລາບານບ້ວງແຫ່ງຊາດລາວ. ໃນກິລາບານບ້ວງປະເພດຍິງຊາຍ ເຊິ່ງທີມງານຂອງບານບ້ວງຂອງເຮົາສາມາດຍາດໄດ້ຫຼຽນຄຳປະເພດຍິງ 3-3 ແລະ ໄດ້ຫຼຽນເງິນປະເພດຊາຍ 3-3 ພ້ອມນັ້ນຍັງປະເພດ 5-5 ຫຼຽນຄຳກໍເປັນສາມາດ ປະເພດຊາຍຍາດໄດ້ຫຼຽນຄຳ ແລ້ວກໍປະເພດ 5-5 ແມ່ນປະເພດຍິງກໍສາມາດໄດ້ຫຼຽນຄຳ. ຊຶ່ງຜົນງານດັ່ງກ່າວ ຊຶ່ງມີຜົນສຳເລັດມາຮອດປັດຈຸບັນນີ້ ກໍຍ້ອນທັງຄູຝຶກ ແລະ ນັກກິລາໄດ້ເອົາໃຈໃສ່ໃນການຝຶກຊ້ອມ ແລ້ວກໍຮັກສາວິໄນຕາມລະບຽບຂອງໂຄດ ຊຶ່ງສາມາດຍາດໄດ້ຕາມລະດັບຄາດໝາຍ. ຊຶ່ງຜົນງານດັ່ງກ່າວເປັນຄວາມພາກພູມໃຈຂອງນະຄອນຫຼວງ ກໍຄືເມືອງຈັນທະບູລີ ທີ່ໄດ້ນັກກິລາທັງໝົດໄດ້ສູ້ຊົນຍາດໄດ້ຫຼຽນຄຳໄດ້ສາມປະເພດຕາມລະດັບຄາດໝາຍ. ຈັດຂຶ້ນໃນວັນທີ 22 ພະຈິກ 2025 ຜ່ານມາ ທີ່ສວນອະນຸສາວະລີປະຕູໄຊ ນະຄອນຫຼວງວຽງຈັນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາການນຳຈາກຂັ້ນສູນກາງ, ການນຳຈາກແຂວງຄຳມ່ວນ, ຕາງໜ້າຈາກອົງການຈັດຕັ້ງສາກົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ມວນຊົນ, ນັກສິລະປະເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ທ່ານ ວັນໄຊ ພອງສະຫວັນ ໄດ້ກ່າວວ່າ ອຸທະຍານແຫ່ງຊາດຫີນໜາມໜໍ່ ໄດ້ຖືກຮັບຮອງເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ນະຄອນຫຼວງປາລີ ປະເທດຝຣັ່ງ ທີ່ໄດ້ຮັບການຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ ຕັ້ງຢູ່ເມືອງບົວລະພາ ແຂວງຄຳມ່ວນ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນພື້ນທີ່ມໍລະດົກໂລກແບບຮ່ວມຊາຍແດນກັບອຸທະຍານແຫ່ງຊາດຟອງຫຍາແກ່ບາງ ມໍລະດົກໂລກທາງທຳມະຊາດແຂວງກວາງຈິ ຂອງສາທາລະນະລັດສັງຄົມນິຍົມຫວຽດນາມ. ການຂຶ້ນທະບຽນເປັນມໍລະດົກໂລກໃນຄັ້ງນີ້ ເກີດຈາກການຮັບຮອງຄຸນຄ່າທີ່ໂດດເດັ່ນລະດັບຈັກກະວານຂອງຫີນໜາມໜໍ່, ເຊິ່ງໄດ້ແກ່ພູມສັນຖານພູຫີນປູນທີ່ເກົ່າແກ່ ແລະ ໂດດເດັ່ນທີ່ສຸດໃນອາຊີຕາເວັນອອກສຽງໃຕ້, ຖ້ຳມະຫັດສະຈັນ, ຖ້ຳນ້ຳລອດເຊບັ້ງໄຟ, ເປັນແຫຼ່ງທີ່ຢູ່ອາໄສອັນສຳຄັນຂອງສັດທີ່ຫາຍາກ ແລະ ນອນຢູ່ໃນບັນຊີໃກ້ສູນພັນ ເຊັ່ນ ນົກກົກຄໍຄຳ, ຂະຍຸ, ໜູຫີນ ແລະ ທະນີແກ້ມຂາວຖິ່ນໃຕ້. ສຳລັບພິທີແຫ່ໃບຢັ້ງຢືນຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ ເຂົ້າເປັນມໍລະດົກໂລກທາງທຳມະຊາດໃນຄັ້ງນີ້ ແມ່ນເລີ່ມຈາກສະໜາມບິນສາກົນວັດໄຕ ຫາສວນອະນຸສາວະລີປະຕູໄຊ ນະຄອນຫຼວງວຽງຈັນ. ທ່ານຜູ້ຊົມທີ່ເຄົາລົບ ແລະ ປິດທ້າຍການລາຍງານຂ່າວຄ່ຳຮອບວັນ, ຈະນຳທ່ານຜູ້ຊົມມາຕິດຕາມທະນາຄານພາບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ມອບເຄື່ອງບໍລິຈາກລວມມູນຄ່າ 24 ລ້ານກີບ ໃຫ້ກັບໂຮງຮຽນປະຖົມມືແຫ່ງຄວາມຫວັງ ໃນໂຄງການມອບຄວາມສຸກໃຫ້ແກ່ສັງຄົມ ເນື່ອງໃນໂອກາດສະເຫຼີມສະຫຼອງທະນາຄານຄົບຮອບ 30 ປີ. ໃນວັນທີ 22 ພະຈິກ 2025 ທະນາຄານພາບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ໄດ້ຈັດກິດຈະກຳມອບຄວາມສຸກໃຫ້ແກ່ສັງຄົມ ທີ່ໂຮງຮຽນປະຖົມມືແຫ່ງຄວາມຫວັງ. ໃນນີ້ໄດ້ມີການມອບເຄື່ອງອຸປະໂພກບໍລິໂພກລວມມູນຄ່າ 24 ລ້ານກີບ. ພິເສດຍັງໄດ້ຊົມການສະແດງຈາກນ້ອງໆທີ່ພິການທາງດ້ານການໄດ້ຍິນດ້ວຍບົດຟ້ອນ ແລະ ການສະແດງຮ້ອງເພງທີ່ໃຊ້ພາສາມື. ເຖິງແມ່ນວ່າເຂົາເຈົ້າບໍ່ສາມາດໄດ້ຍິນດົນຕີ, ແຕ່ການເຄື່ອນໄຫວມື, ອາລົມໃບໜ້າ ແລະ ຈັງຫວະການສະແດງກໍເຮັດໃຫ້ທຸກຄົນປະທັບໃຈທີ່ສຸດ. ທ່ານ ໂລລີ ເຄນ ຜູ້ອຳນວຍການໃຫຍ່ທະນາຄານພາບລິກລາວຈຳກັດ ໄດ້ໃຫ້ສຳພາດວ່າ, ທະນາຄານຂອງພວກເຮົາແມ່ນມີຢູ່ສີ່ສາຂາ, ລວມທັງສຳນັກງານໃຫຍ່ ເຊິ່ງມີຢູ່ນະຄອນຫຼວງວຽງຈັນສອງແຫ່ງ, ສະຫວັນນະເຂດໜຶ່ງແຫ່ງ ແລະ ນະຄອນປາກເຊໜຶ່ງແຫ່ງ. ແລະ ເນື່ອງໃນໂອກາດສະເຫຼີມສະຫຼອງທະນາຄານພາບລິກລາວຈຳກັດ ຄົບຮອບ 30 ປີນີ້, ທາງທະນາຄານໄດ້ຄືນກຳໄລໃຫ້ກັບສັງຄົມ ໂດຍໄດ້ແບ່ງອອກເປັນຫ້າກຸ່ມ ທີ່ໄດ້ໄປບໍລິຈາກເຄື່ອງອຸປະໂພກບໍລິໂພກ ແລະ ການລົງມາບໍລິຈາກໃຫ້ໂຮງຮຽນປະຖົມມືແຫ່ງຄວາມຫວັງຄັ້ງນີ້ ກໍເພື່ອເປັນການສົ່ງເສີມການສຶກສາ, ການມີສ່ວນຮ່ວມ ແລະ ຍົກລະດັບຄຸນນະພາບຊີວິດຂອງນັກຮຽນຜູ້ທີ່ພິການທາງດ້ານການໄດ້ຍິນ. ໂດຍທະນາຄານພາບລິກລາວ ກໍໄດ້ມອບສິນຄ້າອຸປະໂພກ ແລະ ບໍລິໂພກທີ່ຈຳເປັນ, ອາຫານ, ອຸປະກອນການຮຽນການສອນ ແລະ ເຄື່ອງໃຊ້ປະຈຳວັນ ເພື່ອຊ່ວຍເຫຼືອການດຳເນີນງານຂອງສູນ. ພ້ອມນີ້ ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນປະຖົມ ແລະ ສູນຝຶກວິຊາຊີບຄົນຫູໜວກ ມື້ແຫ່ງຄວາມຫວັງ ກໍໄດ້ສະແດງຄວາມຮູ້ສຶກດີໃຈ ແລະ ຂອບໃຈມາຍັງທະນາຄານພາບລິກລາວຈຳກັດ ສາຂານະຄອນຫຼວງວຽງຈັນ ທີ່ໄດ້ເຫັນເຖິງຄວາມສຳຄັນ ແລະ ໄດ້ມາມອບເຄື່ອງໃນຄັ້ງນີ້. ສະບາຍດີ, ຂ້າພະເຈົ້າ ໂສພາພອນ ເຮືອງລິດ. ມື້ນີ້ຂ້າພະເຈົ້າຂໍເປັນຕາງໜ້າຈາກສູນມື້ແຫ່ງຄວາມຫວັງ ແລະກະໂຮງຮຽນມື້ແຫ່ງຄວາມຫວັງ. ໃນມື້ນີ້ຂ້າພະເຈົ້າເອງຮູ້ສຶກດີໃຈ ແລະກະເປັນກຽດຢ່າງຍິ່ງທີ່ທະນາຄານພາບລິກເພິ່ນໄດ້ເຂົ້າມາໃນໂຮງຮຽນຂອງພວກເຮົາ ມາເຮັດກິດຈະກຳຮ່ວມກັນກັບນ້ອງໆໃນມື້ນີ້ເນາະ. ເຊິ່ງເນື່ອງຈາກທະນາຄານຂອງເພິ່ນໄດ້ຄົບຮອບ 30 ປີ ທີ່ເພິ່ນຢູ່ໃນປະເທດລາວຂອງພວກເຮົາ ແລະ ມື້ນີ້ເພິ່ນກໍໄດ້ເຂົ້າມາມອບເຂົ້າສານອາຫານແຫ້ງ ແລະກະມອບຄວາມຍິນດີ ຊື່ນຊົມຍິນດີ ມອບຄວາມສະໜຸກສະໜານໃຫ້ກັບນ້ອງໆຄົນຫູໜວກທີ່ຢູ່ໃນໂຮງຮຽນຂອງພວກເຮົາໃນມື້ນີ້. ພວກເຮົາມີກິດຈະກຳການສະແດງຟ້ອນ, ກິດຈະກຳຫຼິ້ນເກມຕ່າງໆ. ໄດ້ເຫັນວ່ານ້ອງໆຄົນຫູໜວກຢູ່ທີ່ໂຮງຮຽນຂອງພວກເຮົາມີຄວາມຊື່ນຊົມຍິນດີຫຼາຍ, ມີຄວາມດີໃຈຫຼາຍທີ່ເຫັນສັງຄົມເຂົ້າມາໃຫ້ຄວາມສຳຄັນ ເຂົ້າມາໃນການສະໜັບສະໜູນນ້ອງໆເນາະ. ຂ້າພະເຈົ້າເອງຢາກຂໍຂອບໃຈທະນາຄານພາບລິກຫຼາຍໆ ທີ່ເຫັນເຖິງຄວາມສຳຄັນ ແລະກະມີນ້ຳໃຈຢ່າງຍິ່ງທີ່ເຂົ້າມາຊ່ວຍເຫຼືອນ້ອງໆ ນະຈຸດນີ້. ຂ້າພະເຈົ້າເອງຢາກຂໍອວຍໄຊໃຫ້ພອນທະນາຄານ ແລະ ທຸກໆທ່ານທີ່ຢູ່ທະນາຄານມີຄວາມຈະເລີນຮຸ່ງເຮືອງ, ມີຄວາມສຸກ, ມີການພັດທະນາປະເທດລາວເຮົາ, ຊ່ວຍເຫຼືອສັງຄົມລາວແບບນີ້ໄປຕະຫຼອດ. ພາກສ່ວນອື່ນໆເນາະ, ພາກສ່ວນໃດທີ່ຕ້ອງການຢາກຈະເຂົ້າມາໂຮງຮຽນຂອງພວກເຮົາ, ມາສະໜັບສະໜູນນ້ອງໆ ຫຼືມາເຮັດກິດຈະກຳຕ່າງໆກໍດີ, ຂໍເຊີນໄດ້ເລີຍເຈົ້າ. ບໍ່ວ່າຈະເປັນການມາຢ້ຽມຢາມ, ການລ້ຽງເຂົ້າສານອາຫານແຫ້ງ, ການມອບເຄື່ອງອຸປະກອນການຮຽນໃຫ້ນ້ອງໆ, ໂຮງຮຽນຂອງພວກເຮົາກໍຍິນດີຫຼາຍ. ຂອບໃຈ. ຈາກນັ້ນ ນ້ອງໆນັກຮຽນທີ່ພິການທາງການໄດ້ຍິນ ແລະ ພະນັກງານຂອງທະນາຄານພາບລິກລາວຈຳກັດ ກໍໄດ້ສ້າງການແລກປ່ຽນກິດຈະກຳພາສາມືຮ່ວມກັນ ໂດຍການສອນພາສາມືພື້ນຖານ ນັບເປັນໄລຍະເວລາທີ່ອົບອຸ່ນ ແລະ ເປັນພາບທີ່ມີຄວາມໝາຍຫຼາຍ ໃນການລົງມາບໍລິຈາກໃຫ້ໂຮງຮຽນປະຖົມມື້ແຫ່ງຄວາມຫວັງແຫ່ງນີ້. ການແຂ່ງຂັນບານເຕະຊາຍໃນງານມະຫະກຳກິລາແຫ່ງຊາດ ນັດຊິງຊະນະເລີດວັດສັກສີ ບານເຕະ ລະຫວ່າງທີມເຈົ້າພາບນະຄອນຫຼວງວຽງຈັນ ແຂ່ງຂັນໃນຕອນແລງຂອງວັນທີ 24 ພະຈິກ 2025 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ສະໜາມໃນ. ໂດຍໃນຮອບນີ້ໄດ້ມີແຟນບານ ແລະ ກອງເຊຍທັງສອງທີມເຂົ້າມາຮັບຊົມ, ໃຫ້ກຳລັງໃຈນັກກິລາເຕັມສະໜາມ, ເຮັດໃຫ້ບັນຍາກາດໃນສະໜາມກິລາແຫ່ງຊາດຫຼັກ 16 ກັບມາຄຶກຄື້ນ ແລະ ໜາແໜ້ນໃນຮອບຫຼາຍປີ ທີ່ມີການຈັດການແຂ່ງຂັນບານເຕະລະດັບພາຍໃນປະເທດ. ນອກຈາກຂອບສະໜາມຈະມີຜູ້ຊົມມາເຊຍຢ່າງຄຶກຄື້ນແລ້ວ, ໃນສະໜາມເກມການແຂ່ງຂັນກໍດຸເດືອດບໍ່ແພ້ກັນ, ເນື່ອງຈາກວ່າທັງສອງທີມເປັນທີມທີ່ມີຜົນງານດີຕະຫຼອດການແຂ່ງຂັນຈົນເຖິງນັດຊິງ. ທີມໃດກໍຢາກຈະຄວ້າຫຼຽນຄຳ ເພື່ອປະດັບກຽດສັກສີ ແລະ ສ້າງຄວາມພາກພູມໃຈໃຫ້ກັບແຂວງຕົນເອງ. ສະນັ້ນຈຶ່ງຈະເຫັນໄດ້ວ່ານັດນີ້ດຸເດືອດ ແລະ ສູ້ກັນຢ່າງສົມສັກສີ. ຈົບເຄິ່ງເວລາທີ 1 ບໍ່ສາມາດຍິງປະຕູໄດ້, ສະເໝີກັນ 0 ປະຕູຕໍ່ 0. ຕໍ່ມາໃນເຄິ່ງເວລາທີ 2 ເປັນທາງນະຄອນຫຼວງວຽງຈັນທີ່ເປີດເກມບຸກ, ພະຍາຍາມຕໍ່ບານ ແລະ ປະສານງານກັນເພື່ອຈະເຂົ້າທຳປະຕູ, ແຕ່ກໍບໍ່ສາມາດຍິງປະຕູຂຶ້ນນຳແຂວງຄຳມ່ວນໄດ້, ຈົນມາໃນນາທີທີ 60 ເກມພິກລັອກ, ຄຳມ່ວນໄດ້ບານສວນກັບ, ເປັນທາງເບີ 15 ນາລິນ ຫຼວງສົມບັດ ຍິງປະຕູ ພາຄຳມ່ວນຂຶ້ນນຳນະຄອນຫຼວງວຽງຈັນ 1 ປະຕູຕໍ່ 0. ຈາກນັ້ນ ທີມນະຄອນຫຼວງວຽງຈັນກໍພະຍາຍາມຫຼິ້ນເກມບຸກ ເພື່ອຈະຍິງປະຕູຕີສະເໝີ, ແຕ່ກໍບໍ່ສາມາດຍິງປະຕູໄດ້. ຈົບການແຂ່ງຂັນ, ແຂວງຄຳມ່ວນເອົາຊະນະນະຄອນຫຼວງວຽງຈັນເຈົ້າພາບໄປໄດ້ 1 ປະຕູຕໍ່ 0, ຄວ້າຫຼຽນຄຳເປັນສະໄໝທີ 2 ຕໍ່ຈາກຄັ້ງທຳອິດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 10 ປີ 2014 ທີ່ແຂວງອຸດົມໄຊເປັນເຈົ້າພາບ. ສ່ວນນະຄອນຫຼວງວຽງຈັນເຈົ້າພາບຈົບພຽງຮອງແຊ້ມ, ຄວ້າຫຼຽນເງິນເປັນຄັ້ງທີ 2 ຕິດຕໍ່ກັນ ແລະ ອັນດັບທີ 3 ແມ່ນຕົກເປັນຂອງກະຊວງປ້ອງກັນຄວາມສະຫງົບໄດ້ຮັບຫຼຽນທອງ. ສະບາຍດີເນາະ, ຂ້າພະເຈົ້າ ຈິດຕະພອນ ພອງສະຫວັນ ເປັນປະທານທີມຂອງຄຳມ່ວນ ມາແຂ່ງຂັນກິລາແຫ່ງຊາດໃນຄັ້ງນີ້ທີ່ນະຄອນຫຼວງວຽງຈັນ. ຮູ້ສຶກດີໃຈຫຼາຍ, ຕື່ນເຕັ້ນ ເພາະທຸກຢ່າງເຮົາໄດ້ກຽມມາ ດົນພໍສົມຄວນກັບນັກກິລາຂອງພວກເຮົາ ລໍຖ້າມື້ນີ້ໂດຍສະເພາະ. ທຳອິດກະຄິດແຕ່ວ່າຂໍໃຫ້ຢູ່ໜຶ່ງໃນສີ່ ເຈົ້າ. ເຮົາພະຍາຍາມຜັກດັນເອົາກັນແລະກັນ ທຸກຢ່າງມັນກະບໍ່ໄດ້ເພີເຟັກ ແຕ່ວ່າພວກເຮົາກະພາກັນຈູງມືກັນຍ່າງມາຮອດຈຸດນີ້. ຢາກຂອບໃຈອ້າຍນ້ອງທີມງານທຸກຄົນ ຄົນທີ່ຢູ່ເບື້ອງຫຼັງ ໂດຍສະເພາະຜູ້ອຸປະຖຳ ການນຳ. ຢາກຂອບໃຈແຟນບານ ທັງທີ່ຢູ່ໃນຄຳມ່ວນ ແລະ ຢູ່ທົ່ວປະເທດທີ່ຕິດຕາມທີມຂອງພວກເຮົາ. ພວກເຮົາໄດ້ເຮັດໃຫ້ຄຳມ່ວນມີໃບໜ້າອັນໃໝ່ຂຶ້ນທີ່ດີໃນກິລາ ແລ້ວເຮົາຈະໄປພາເດັກນ້ອຍທຸກຄົນໃນຄຳມ່ວນຂຶ້ນມາເຮັດແບບນີ້ອີກ. ຄວາມຮູ້ສຶກໃນຄັ້ງນີ້ວ່າຮູ້ສຶກຕື່ນເຕັ້ນຫຼາຍ ຄືກັບກຳລັງຝັນຢູ່ປະມານນີ້. ມາຕອນນກຫວີດເປົ່າຈົນເບິດເວລາ ຮູ້ສຶກວ່າເໜັງບໍ່ໄດ້ເລີຍ ແຂງໂຕເລີຍຕອນນັ້ນ. ຮູ້ສຶກວ່າໄດ້ນຳພາອ້າຍນ້ອງມາ ກໍມີຄວາມຕື່ນເຕັ້ນ ແລະ ດີໃຈເນາະ. ຢາກຝາກເຖິງບັນດານ້ອງໆທີ່ກຳລັງເປັນໄວລຸ້ນຂຶ້ນມາໃໝ່ ຢາກໃຫ້ຫັນມາຫຼິ້ນກິລາບານເຕະ ເພາະວ່າເຮົາຂຶ້ນມາປູທາງໃຫ້ທຸກຢ່າງແລ້ວ ເຮົາຊິສ້າງໄອ້ນ້ອງຂອງແຂວງເຮົາມັນໄປໄດ້ໄກກວ່ານີ້. ຢາກຝາກເຖິງຊາວແຂວງຄຳມ່ວນຂອງພວກເຮົາ ຮູ້ສຶກດີໃຈຫຼາຍ. ພວກເຮົາທຸກຄົນມາຢູ່ຈຸດນີ້ ເຮັດເພື່ອແຂວງ ເຮັດເພື່ອປະຊາຊົນ ເຮັດເພື່ອອ້າຍນ້ອງ ແລະ ສຸດທ້າຍ ຢາກໃຫ້ເດັກນ້ອຍທີ່ກຳລັງຂຶ້ນໃໝ່ ຮູ້ວ່າເຮົາກຳລັງເຮັດເພື່ອເຂົາຢູ່ ໃຫ້ເຂົາຂຶ້ນມາຢູ່ບ່ອນທີ່ເຮົາຢູ່ໃນມື້ນີ້ໃຫ້ໄດ້. ພວກເຮົາເອົາຫຼຽນມາຝາກແລ້ວ. ຄຳມ່ວນສູ້ໆ! ຄວາມຮູ້ສຶກກະກົດດັນພໍສົມຄວນເນາະ ເພາະວ່າທີມກົງກັນຂ້າມເຂົາເຈົ້າກະກຽມມາດີ ແລ້ວກະ ແຕ່ວ່າໄອ້ນ້ອງເຮົາເຮັດເຕັມທີ່ ແລ້ວກະເອົາເກັບໄຊຊະນະມາໄດ້ ກະຮູ້ສຶກແບບວ່າເປັນກຽດຫຼາຍ ແລ້ວກະເປັນຄັ້ງແລກໃນຊີວິດຂອງຂ້າພະເຈົ້າເນາະ ທີ່ໄດ້ເຕະລາຍການກິລາແຫ່ງຊາດນີ້ເນາະ ກະຮູ້ສຶກດີໃຈຫຼາຍ. ໂດຍກະຢາກຂອບໃຈໝູ່ຮ່ວມທີມ ແລ້ວກະບັນດາສະຕາຟໂຄ້ດ ແລ້ວກະບັນດາທີມງານຫັ້ນແຫຼະ ທີ່ແບບວ່າເຮົາຊ່ອຍກັນເນາະ ຫຼາຍໆແມັດທີ່ຜ່ານມາ ທີ່ເຮົາແບບວ່າເຮັດໃຫ້ກັນແບບມີພະລະກຳລັງ ແລະ ຂ້າພະເຈົ້າກະຮູ້ສຶກແບບໝັ້ນໃຈ ແລ້ວກະເພື່ອວ່າຢາກເຮັດຈັ່ງໃດທຸກວິທີທາງເພື່ອຢາກຊ່ອຍທີມ ແລ້ວກະພາແຂວງຄຳມ່ວນໃຫ້ປະສົບຜົນສຳເລັດເນາະ. ສຳລັບແຊ້ມນີ້ກະຢາກມອບໃຫ້ກັບແຟນບານຊາວເມືອງທ່າແຂກທຸກຄົນເນາະ ທີ່ໃຫ້ຊັບພອດພວກເຮົາ ແລະ ກຳລັງໃຈພວກເຮົາທີ່ຜ່ານມາ. ກະຢາກຂໍຂອບໃຈເນາະ ສຳລັບແຟນບານທີ່ມາຊົມມາເຊຍພວກເຮົາທຸກໆແມັດເນາະ ທີ່ສົ່ງໃຫ້ກຳລັງໃຈ ຫຼືວ່າທາງບ້ານ ຫຼືວ່າຈະເປັນທາງໄລຟ໌ສົດເນາະກໍດີ ແລ້ວກະທີມງານສະຕາຟ ບັນດາສະປອນເຊີທີ່ຊັບພອດພວກເຮົາ ຢູ່ເບື້ອງຫຼັງພວກເຮົາ. ຖ້າບໍ່ມີພວກທ່ານ ກະຄືພວກເຮົາຊິບໍ່ມີໃນມື້ນີ້ເນາະ. ກະຢາກຂໍຂອບໃຈເນາະ. ໃຫ້ກຽດເຂົ້າຮ່ວມຮັບຊົມ ແລະ ມອບຫຼຽນລາງວັນ ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນ, ປະທານຈັດງານກິລາແຫ່ງຊາດຄັ້ງທີ 12, ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ມີບັນດາການນຳຂັ້ນສູງຂອງກະຊວງ, ຂັ້ນແຂວງ.